ຊິເອົາຜົວບາດນີ້? ບໍ່ເອົາ. ບໍ່ເອົາ. ຜູ້ໃດຊິເຮັດໄຮ່ໄຖນາບາດນີ້? ລູກ. ລູກຍັງນ້ອຍໆເດ້. ນີ້ໆ ເພື່ອນເນາະ. ຍັງລ້ຽງອ້າຍນ້ອງມື້ນີ້ບໍ່? ເປັດ. ກິນເປັດບໍ່? ເທື່ອໜຶ່ງສີ່ມັດ ສີ່ມັດ ຫົກມັດ. ໂອ້ ບາງທີກໍຫົກມັດ ຕາມມັນມີພະລັງ. ກິນລ້ຽງອ້າຍນ້ອງນີ້ມື້ນີ້. ມາບໍ່? ເປັດ ເປັດ ຈັກ ໂອ້ ໄດ້ກິນເປັດໄວ້ທາງນີ້ ເຊື່ອເນາະ. ຫຼັງຈາກຂຶ້ນມາແຕ່ດຳນາເນາະ ມາຊ້າມື້ນີ້ທຸກຄົນເອີຍເນາະ. ແທນທີ່ວ່າຊິໄປຊອຍນ້ອງສາຍຕົງເນາະ ພໍດີເຫັນວ່າຊົ່ວໂມງເວລາກະ 8 9 ໂມງແລ້ວ ກະເລີຍບໍ່ກ້າຊິລົງຊອຍເນາະ. ມີແຕ່ວ່າຊິມາຊອຍເອື້ອຍກ່ອນ ເພິ່ນດຳນານີ້ ເຫັນວ່າບ່າວສີເມືອນານບໍ່ທັນໄດ້ຂຶ້ນແຕ່ດຳນານີ້ ກະເລີຍມາແວະ ມາແວ່ ມາຖາມຂ່າວໆເນາະ. ເຂົ້ານາທາງບ້ານເຮົາປີນີ້ເສຍຫາຍ ຜົນຜະລິດປີນີ້ບໍ່ໄດ້ຜົນແລ້ວ. ນີ້ ແດດອອກກະປະມານຊົ່ວໂມງປາຍ 2 ຊົ່ວໂມງກະຝົນຕົກອີກເດ້. ຝົນຕົກອີກແລ້ວ ເອີຍ ພີ່ນ້ອງເອີຍ ເບິ່ງເອົານີ້ເນາະ. ມາດຳນາຊອຍເອື້ອຍນີ້ ທາງບ້ານເຮົານີ້ຍັງຫຼາຍຄອບຄົວເດ້ ດຳນາບໍ່ທັນແລ້ວ. ອັນນີ້ກະເດືອນ 8 ເດືອນ 9 ແລ້ວ ແລ້ວກະຄືບໍ່ແລ້ວແລ້ວ. ທາງພີ້ 10 ໂມງບໍ່ທັນໄດ້ຂຶ້ນດຳນາ. ທາງພຸ້ນກະຂາດນາເນາະ. ທາງບ້ານເຮົານີ້ດຳນາບໍ່ທັນແລ້ວຫຼາຍຄອບຄົວຢູ່. ປີນີ້ເສຍຫາຍຜົນຜະລິດເນາະ ຖືກນ້ຳຝົນເນາະ ເກີດນ້ຳຖ້ວມ. ທາງພຸ້ນກະຫຼາຍເດ້ແຮງງານນະ ເດ້. ໂອ້ ມາຈາກບ້ານຫ້ວຍກ້ຽງ ແລ້ວກະພູໄຊເດ້. ຍັງຫຼາຍໄຮ່ຢູ່ ຍັງໄດ້ຢູ່ ຍັງ 10 ປາຍໄຮ່ ບໍ່ທັນໄດ້ດຳເບື້ອງນັ້ນ. ແໜ ເບື້ອງນີ້ ບາງຢ່າງມີແສງແດດເນາະ ມາດຽວນີ້ຝົນຕົກອີກແລ້ວ ບໍ່ຮອດຊົ່ວໂມງ. ໂອ້ ຕາຍແລ້ວ ຟ້າຄືມືດຄຶ້ມເລີຍນະ ຟ້າ. ນີ້ ຝົນຊິຕົກອີກແລ້ວນີ້ ຕາກຝົນແຮງໜັກນະເດ້. ໂອ້ຍ ຊິໄດ້ດຳນາບໍ່ບາດນີ້? ຂຶ້ນມາແຕ່ດຳນາ ເບິ່ງເອົານີ້ ເສື້ອຂ້ອຍປຽກເບິດເລີຍ. ຝົນຕົກບາງຢ່າງນີ້ ມື້ເຊົ້າຫັ້ນຄືຢູ່ໄດ໋ ມື້ເຊົ້າມີແດດອອກເນາະ ຕອນ 7 ໂມງ 8 ໂມງນະ ແດດອອກເນາະ ແຕ່ກະມີແດດ. ນີ້ເຫັນບໍ່ ຝົນກະຕົກໄດ້ນີ້. ມາຢູ່ບ່ອນຮົ່ມນະ. ໂອ້ຍ ອ້າວ ເປັນຈັ່ງໃດທາງພຸ້ນຫັ້ນ? ເບິ່ງເອົາພີ່ນ້ອງ ທາງພຸ້ນກໍວ່າມີແດດອອກເນາະ ມີແດດ ບັດຢູ່ທາງພີ້ນີ້ກໍຝົນຕົກເດ້ ແດດແດດທາງລຸ່ມມາ. ໂຕ ອຸປະກອນຂ້ອຍກໍປະຢູ່ເທິງພຸ້ນ ປຽກເບິດແຫຼະ. ວ່າຊິມາອັບເດດເບິ່ງວິຖີຊີວິດຊາວໄຮ່ຊາວນາເນາະ ທາງບ້ານເຮົານີ້ ດຳນາບໍ່ທັນແລ້ວ ເດືອນ 8 ເດືອນ 9 ແລ້ວນີ້. ມາເບິ່ງຊື່ໆກໍບໍ່ເປັນ ເປັນຕ້ອງອັນນີ້ຊ່ອຍເອື້ອຍເພິ່ນດຳນາກ່ອນ ຈົບ ອັນນີ້ເຈົ້າພາບເພິ່ນດຳນາບໍ່ທັນແລ້ວເດ້ ແຕ່ວ່າເຈົ້າຂອງເອງນີ້ກໍດຳບໍ່ທັນແລ້ວຄືກັນພີ່ນ້ອງ ຍັງຫ້າຫົກໄຮ່ນີ້ແຫຼະ ກວ່າຊິໄດ້ດຳເດືອນ 9 ພຸ້ນແຫຼະ ອັນນີ້ກໍເດືອນ 8 ວັນທີ 20 ປາຍແລ້ວ ບໍ່ທັນໄດ້ດຳ. ເອົ້າ ແດດອີກແລ້ວ. ໂອ້ຍ ຕາຍ ຕາຍ ແດດອີກບາດນີ້ ຈັກໜ້ອຍກໍຝົນຕົກອີກ ທາງພຸ້ນນີ້ໜັກນະ ຢູ່ໃນອັດຕະປື. ອ່ະ ຊິດຳນາໃນຊ່ອຍເອື້ອຍກ່ອນເນາະ. ມື້ນີ້ກະບ່າວສີກະມາດຳຊ່ອຍເພິ່ນກະຊ່ວຍເນາະ. 10 ໂມງ 11 ໂມງແລ້ວນີ້ ເພາະວ່າບ່າວສີກະຄາຢູ່ວຽກຢູ່ບ້ານເນາະ ເລັກນ້ອຍແຫຼະ ກໍເລີຍໄດ້ເມືອນາຊ້າມື້ນີ້ ມາຊ່ອຍເພິ່ນດຳນາ ຕາຕາມຄຸນຢູ່ເດີ. ຈະໄດ້ໄວເດ້ທາງພຸ້ນເນາະ ໃກ້ຊິເລີກແລ້ວ. ແມ່ນພີ່ນ້ອງທາງບ້ານຫ້ວຍກ້ຽງເນາະ ມາຊ່ອຍ ແລ້ວກະບ້ານພູໄຊເດ້ ເດ້ ມາຊ່ອຍດຳນາເນາະ. ວິຖີຊີວິດຊາວໄຮ່ຊາວນາເນາະ. ກະບໍ່ພໍເນາະ ກໍເລີຍໄດ້ຂຶ້ນກະເນາະ ເພາະວ່າເຮົາດຳມື້ເຊົ້ານີ້ ມັນໄດ້ດຳໄດ້ສາມສີ່ໄຮ່ບໍ ພໍດີກະເບິດ ກໍເລີຍພາກັນຂຶ້ນລົກກະເນາະ. ວ້າຍ ສະພາບການເບິ່ງນີ້ ຄືວ່າເປື້ອ ເປື້ອບໍ່? ເອີຍ ກະເປື້ອພີ່ນ້ອງເອີຍ ນີ້ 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 ເປື້ອເນາະ. ທໍລະມານ ເຈັບ ເຈັບ. ອັນນີ້ເດ້ ເຈົ້າພາບນີ້ເດ້ ເຈົ້າຂອງໄຮ່ເຈົ້າຂອງນານີ້ ນີ້ ກິນຫຍັງລ້ຽງອ້າຍນ້ອງມື້ນີ້ບໍ່? ເປັດ. ກິນເປັດບໍ່? ເອີ. ໂອ້ ໄຄແດ່ດອກ. ຕອນແລງນີ້ກິນເຫຼົ້າໄຮ. ຕອນແລງກິນເຫຼົ້າໄຮ. ເອີ. ເອີ. ສອງກົກ. ເອີ ເອື້ອຍເນາະ. ສອງຈຸເດ້. ສອງຈຸເນາະມື້ນີ້ເນາະ. ຈຸກັບກ້ຽງ ກັບ ໂອ້ ຫ້ວຍກ້ຽງພູໄຊເນາະ. ແມ່ນ. ຫ້ວຍກ້ຽງພູໄຊກໍມາຊ່ອຍ. ເອີ ນ້ອງສາຍຕົງເພິ່ນໄດ້ ອັນນີ້ ຫວ່ານ ຫຼືວ່າລ້ຽງແຮງງານທາງບ້ານຫ້ວຍກ້ຽງ ຫຼືວ່າບ້ານພູໄຊເນາະ ສອງບ້ານສາມບ້ານກັບພູໂຮມເດ້ ບໍ່ທັນໄດ້ຂຶ້ນ ແຕ່ດຳນາ. ສະພາບເບິ່ງ ສະພາບກາເຮົານີ້ ເປື້ອ ເປື້ອ ທາງພີ້ໄວຂະໜາດ ທາງພີ້ຜູ້ດຽວເນາະ ທາງພີ້ເນາະ. ເອີ ຜູ້ໃດຊິເຕະນີ້? ຈັ່ງວ່າໄດ້ປະໃຫ້ນ້ອງ. ລົກເອງເຕະເອງບໍ່ນີ້? ບໍ່ແລ້ວ ໂອ້ ເອງເຕະເອງບໍ່ໄດ້. ປະໃຫ້ເຈົ້າພາບເພິ່ນເນາະ. ແມ່ນ. ມີແຕ່ວ່າເຮົາລົກປະເນາະ ລົກໄວ້ໃຫ້ເພິ່ນເຕະ. ໂອ້ ຂະໜາດກິໂລ ເປື້ອ. ເອີ ເບິ່ງສະພາບການ ໄດ້ ໄດ້ແລ້ວບໍ່ ເດືອນປາຍການ. ຈັ່ງວ່າ ແທ້ໆເນາະ ມັນບໍ່ຂາດເນາະ. ເຮົາໄດ້ມີແຕ່ຄົນມາຊ່ອຍ. ແມ່ນບໍ່? ເອີ ເປັນຕາສະອອນເດ້ ເດ້ ລົກກາ ລົກກາ ລົກກາ. ນີ້ມາເບິ່ງວິຖີຊີວິດຊາວໄຮ່ຊາວນາເນາະ. ປີນີ້ທາງບ້ານເຮົານີ້ ດຳນາຊ້າພີ່ນ້ອງເອີຍ. ອັນນີ້ກະເຂົ້າເດືອນ 8 ເດືອນ 9 ແລ້ວ ບໍ່ທັນແລ້ວທາງບ້ານເຮົານີ້. ທົ່ງນາບ້ານເຮົານີ້ຍັງຫຼາຍ ແມ່ນ ແຕ່ວ່າຕ່າງບ້ານຕ່າງເມືອງກະ ເຂົາກະໄດ້ດຳແລ້ວໆເນາະ ແຕ່ວ່າທາງບ້ານເຮົານີ້ກະຄືເຫັນນີ້ແຫຼະ FC ພີ່ນ້ອງເອີຍ ຍັງຫຼາຍມຸມຫຼາຍບ່ອນບໍ່ທັນໄດ້ແລ້ວ ເຂດບ້ານເຮົານີ້ ແມ່ນ ແລ້ວກະຊ້ຳບໍ່ແລ້ວເນາະ ທາງບ້ານເຮົານີ້ ຖືກຜົນກະທົບນ້ຳຖ້ວມປີນີ້ ຝົນຕົກຄູ່ມື້ ນ້ຳຖ້ວມສາມສີ່ເທື່ອແຫຼະ. ເອີ ປີນີ້ນີ້ບໍ່ໄດ້ກິນເຂົ້າກິນນ້ຳແທ້ໆແຫຼະປີນີ້ນີ້. ຊ່ວງເດືອນ 6 ເດືອນ 7 ຫັ້ນ ມະນຸດກະຕ້ອງການຢາກໃຫ້ຝົນຕົກເນາະ ແຕ່ວ່າຝົນກະບໍ່ຕົກ ຄິດວ່າແຫ້ງແລ້ງໄດ໋ ຊ່ວງເດືອນ 6 ເດືອນ 7 ນະ ຄິດວ່າຊິບໍ່ໄດ້ດຳນາ. ພັດມາຮອດເດືອນ 7 ນີ້ຝົນຕົກ ເດືອນ 7 ເດືອນ 8 ນີ້ຝົນຕົກໜັກໜ່ວງ ຈົນບໍ່ຢຸດບໍ່ເຊົາ. ອັນນີ້ເກີດອາການນ້ຳຖ້ວມ ນີ້ ວິຖີຊີວິດເນາະ. ໂອ້ ອັນນີ້ມາຈາກ ຄົວກະທາໄດ໋ນີ້. ມາຊ່ອຍເອື້ອຍ ມາຊ່ອຍເອື້ອຍດຳນາ. ເອື້ອຍກະຍັງ ອັນນີ້ຍັງຫ້າຫົກໄຮ່ນີ້ກະແລ້ວດອກ ມື້ອື່ນມື້ຮືນີ້ ບໍ່ວິດສອງສາມມື້ນີ້ແລ້ວເດ້. ເມືອງຢານີ້ກະ ອັນນີ້ຝົນຕົກນະ ຝົນຕົກແລ້ວກະມີແດດອອກອີກ ບາດນີ້ ຈັກໜ້ອຍນີ້ກະຝົນຕົກອີກ ເຫັນວ່າຝົນຟ້າອາກາດຍັງມືດຄຶ້ມຢູ່ເນາະ. ຖືວ່າມື້ນີ້ນີ້ບ່າວຊີກະໄປຊ່ອຍອັນນີ້ເນາະ ມາອັບເດດວິຖີຊີວິດຊົນນະບົດຊາວໄຮ່ຊາວນານີ້ແຫຼະເນາະ. ທາງບ້ານເຮົານີ້ ຫຼາຍໆ FC ເນາະ ທີ່ຖາມມາວ່າ ຄືເຫັນວ່າບ່າວຊີນີ້ດຳນາບໍ່ທັນແລ້ວ ກະແມ່ນແຫຼະ ເພາະວ່າອັນນີ້ຄາຍ້ອນຝົນຕົກ ແລ້ວກະນ້ຳຖ້ວມນີ້ແຫຼະ. ໜຶ່ງມາກະເຈົ້າຂອງເອງນີ້ກະຕາກ້າບໍ່ພໍ ພີ່ນ້ອງເອີຍ ກະເລີຍດຳເດືອນ 8 ເດືອນ 9 ນີ້ແຫຼະ ກວ່າຊິແລ້ວນະ. ມາອັບເດດເນາະ ວິຖີຊີວິດມື້ນີ້ເນາະ. ນີ້ເປັນຕາຮັກເນາະ ເດັກນ້ອຍນີ້ ໂອ້ ດຸ ເຮັດວຽກເຮັດງານ. ອັນນີ້ກະ 11 ໂມງ 12 ໂມງແລ້ວເດ້ນີ້ ນີ້ ບໍ່ທັນຂຶ້ນໄດ໋ນີ້. ລູກກາຊອຍ ພີ່ນ້ອງເອີຍ ທາງບ້ານເຮົານີ້ ດຳນາເດືອນ 8 ເດືອນ 9 ແລ້ວປີນີ້ນີ້ ບໍ່ຮູ້ວ່າຊິໄດ້ຜົນຜະລິດຫຼືບໍ່. ພີ່ນ້ອງເນາະ ບ່າວຊີກະຊິຖາມເອື້ອຍເນາະ ມື້ໃດຊິເອົາຜົວບາດນີ້ເນາະ? ຮະ? ບໍ່ເອົາ ບໍ່ເອົາ. ຜູ້ໃດຊິເຮັດໄຮ່ໄຖນາບາດນີ້? ລູກ ລູກຍັງນ້ອຍໆເດ້. ນ້ອຍກະຢ່າ. ໂອ້ ຫ່າງກັນໄດ້ປີໜຶ່ງແລ້ວເນາະ. ໄດ້ແລ້ວບໍ່? ກວ່າເນາະ 2 ປີເນາະ. ໂອ້ ໄດ້ຫ່າງກັນ ປະກັນຍ້ອນມີເຫດຜົນນີ້ແຫຼະ. ໃຜສົນໃຈກະເນາະ ມາ ອັນນີ້ຢູ່ເຮັດໄຮ່ໄຖນາຊ່ອຍເພິ່ນແດ່ເນາະ. ບໍ່ມີຄົນໄຖນາ 2 ປີນີ້ແຫຼະ. ກວ່າຊິລໍຖ້າລູກຊາຍໃຫຍ່ນີ້ກະ ໂອ້ ຍັງຫຼາຍປີເນາະ. ເດ້ ລູກຊາຍລູກສາວ ເປັນຕາອີ່ຕົນເອື້ອຍເນາະ. ກະຜູ້ໃດກະສົນໃຈເນາະ ກະມາ ອັນນີ້ເຂົ້າຄອມເມັນທັກທາຍບ່າວຊີກະໄດ້ເນາະ. ອັນນີ້ບ່າວຊີກະອັບເດດນີ້ ບໍ່ແມ່ນວ່າຊິຕົວະຍົວະເນາະ ເປັນຕົວຈິງນະ. ເອື້ອຍເຮົາກະ ແຕ່ກ່ອນນັ້ນລາວກະມີຜົວເນາະ ກະຢູ່ນຳກັນກະຫຼາຍປີເຕີບແລ້ວ. ພໍດີກະມີເຫດຜົນ ໄດ້ຫ່າງຫາຍປະກັນນັ້ນແຫຼະ ກະເລີຍເອື້ອຍກະໄດ້ໃຊ້ຊີວິດຢູ່ຜູ້ດຽວເນາະ. ຢູ່ກັບລູກກັບຫຼານນີ້ແຫຼະ ຢູ່ກັບລູກເນາະ. ລູກກະສາມຄົນບໍ່ ສີ່ຄົນບໍ່? ສາມ ສາມເນາະ ລູກສາມຄົນລະ. ມາຊ່ອຍເພິ່ນໄຖນາແດ່. ປີນີ້ນີ້ມີແຕ່ອ້າຍນ້ອງມາຊ່ອຍໄຖນາເນາະ. ຂາດຄົນໄຖນາປີນີ້ນີ້ 2 ປີແລ້ວ. ເບິ່ງນາເພິ່ນນີ້ຫຼາຍເຕີບເດ້ນີ້ ໄດ້ຢູ່ 4-5 ເຮັກຕານີ້ເດ້. ມາຊ່ອຍເພິ່ນໄຖນານີ້ ບໍ່ມີຄົນໄຖນານີ້. ຊ່ວຍກັນ ຫຼັງຈາກໄດ້ຫຼົກເນາະ ນີ້ ຫຼົກແລ້ວ ແລ້ວກໍພາກັນເຕະ ສາມັກຄີຊ່ວຍກັນ. ເອົາຫຼົກນີ້ແລ້ວໆ ພີ່ນ້ອງເອີຍ ນີ້ ມາເບິ່ງທາງພຸ້ນອີກ. ໂອ້ ບໍ່ທັນໄດ້ຂຶ້ນເນາະ ແຕ່ດຳນາພຸ້ນ ກຳມະກອນເພິ່ນຫຼາຍຢູ່ 10 ປາຍຄົນນະ ເກືອບເຂົ້າ 20. ຕາງພີ້ເນາະ ແມ່ນພໍ່ດອງ. ໂອ້ ເພິ່ນກໍໄດ້ຄົນກ້າໄດ໋ ສົ່ງໃຫ້ອັນນີ້ແຮງງານ. ໂອ້ ບໍ່ທັນຂຶ້ນແຕ່ດຳນາເນາະ. ຍັງແຫຼະ ກວ່າຊິດຳກ້າອັນນີ້ເບິດບໍ່? ກວ່າຊິດຳເບິດນີ້ເນາະ ຊິໄດ້ຂຶ້ນເນາະ. ປະມານນັ້ນ ອ້າຍນ້ອງຊິເຮັດກິນ ສ່ຳຊິເຮັດກິນ ສຸກເນາະ ສຸກ. ໂອ້. ຖ້າຊິເຮັດກິນແລ້ວ ແລ້ວກະກິນເຂົ້າກິນນ້ຳເນາະ. ແມ່ນແຫຼະ. ໂອ້ ຜູ້ດຽວບໍ່ນີ້ຂົນກ້ານະ? ເອີ ຜູ້ດຽວຫັ້ນແຫຼະ. ໄດ້ຈັກມັດລະຂົນແຕ່ເຊົ້ານະ? ປະມານແຕ່ເຊົ້າຫັ້ນປະມານ 100 ກ້ານີ້ທັງໝົດນີ້ມັນຖືກ 160. 160. ແມ່ນແຫຼະ. ສອງ ສີ່ ຫົກ ແປດ 10 12 ໂອ້ຍ 150 ປາຍ ຂົນມາແລ້ວນີ້ 150 ປາຍມັດພີ່ນ້ອງ. ເຫັນຢູ່ເພິ່ນຂົນແຕ່ເຊົ້າ ບ່າວສີກະຢູ່ຖຽງພຸ້ນ. ອໍ ເນາະ ຂົນຜູ້ດຽວ ສົ່ງໃຫ້ເຮັດງານເພິ່ນ ເຮັດງານເພິ່ນກະດຳໄວອີກເນາະ. ຂົນກ້ານີ້ກະຂົນຜູ້ດຽວ. ຖ້ຽວໜຶ່ງນີ້ຈັກມັດນີ້? ສີ່ມັດບໍ່? ຖ້ຽວໜຶ່ງສີ່ມັດ. ສີ່ມັດ ຫົກມັດ. ໂອ້ ບາງທີກະຫົກມັດ ຕາມມັນມີພະລັງ. ດຽວນີ້ພະລັງມັນໝົດແລ້ວເນາະ. ໂອ້ ໝົດພະລັງແລ້ວ ສີ່ມັດນະເນາະ. ສູ້ໆ ຝາກເປັນກຳລັງໃຈເນາະ. ນີ້ແຫຼະກະວິຖີຊີວິດຢູ່ເຂດຊົນນະບົດບ້ານເຮົາພີ່ນ້ອງເນາະ. ເນາະ ອັນນີ້ແມ່ນແຮງງານທາງບ້ານຫ້ວຍກ້ຽງເນາະ. ຈັກບ້ານ? ມາແຕ່ສາມັກຄີກໍມາ. ໃສ່ສາມັກຄີຜູ້ໃດເດີ? ໃສ່ຄົນສາມັກຄີນີ້ບໍ່? ອັນນີ້ນີ້ ພີ່ນ້ອງທາງບ້ານຫ້ວຍກ້ຽງເດ້ ຈັກຄົນມານີ້? ບ້ານພູໄຊເນາະ ບ້ານພູໄຊ ແລ້ວກະບ້ານຫ້ວຍກ້ຽງເນາະ. ອັນນີ້ແມ່ນທີມງານນ້ອງຊາຍເພິ່ນເນາະ ເດ້ ດຳນາຢູ່ ບໍ່ທັນໄດ້ຂຶ້ນກິນເຂົ້າເນາະ ກວ່າຊິຖ້າອາຫານການກິນສຸກພຸ້ນແຫຼະ. ອັນນີ້ກະ 11 12 ໂມງກະອົດເອົາເນາະ ກຳມະກອນແຮງງານເຮົານີ້. ກິນລ້ຽງອ້າຍນ້ອງນີ້ມື້ນີ້ ມາວະ ກິນເປັດຊື່ໆນະ ເປັດ ຈັກ ໂອ້ ໄດ້ກິນເປັດໄວ້ທາງນີ້. ໂທ້ ເພິ່ນໄດ້ອ້າຍນ້ອງມາຈາກບ້ານພູໄຊ ແລ້ວກະສາມັກຄີເນາະ ແມ່ນບໍ່? ຜູ້ໃດນະ ຢູ່ບ້ານສາມັກຄີຜູ້ໃດເດີ? ແມ່ນໝົດ ແມ່ນເບິດບໍ່ນີ້? ໂອ້ ທາງນັ້ນແມ່ນໝົດ ທາງນັ້ນ. ຂ້ອຍກໍບ້ານນະຄອນ ບໍ່ແມ່ນເດີ ຄົນບ້ານນີ້ເດີ ບ້ານພູ ບ້ານພູເນາະ. ເມົາເມຍຢູ່ບ້ານພູໄຊ. ເອີ ບໍ່ແມ່ນ ຢູ່ຫ້ວຍກ້ຽງເນາະ ແມ່ນບໍ່? ໂອ້ ໂທດ ໂທດ. ແລ້ວໄຮ່ນີ້ກະພັກຜ່ອນບໍ່? ກິນເຂົ້າກິນນ້ຳເນາະ. ໄດ້ກິນເປັດທາງພີ້ ມາແຕ່ດຳນາເນາະ ກິນເຂົ້າກິນນ້ຳເດີ ວ່າເດີ FC ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກິນເຂົ້າກັນເນາະ. ເປັນວິຖີຊີວິດອີກແບບ ຊຸມຊົນບ້ານເຮົາ. ນີ້ແມ່ນພໍ່ດອງເນາະ ມາ ອັນນີ້ພີ່ນ້ອງບ້ານຫ້ວຍກ້ຽງເນາະ. ມາ ມາ FC ພີ່ນ້ອງເນາະ ກິນເຂົ້ານຳກັນເດີ. ຫຼັງຈາກຂຶ້ນມາແຕ່ດຳນາເນາະ ກະພາກັນນ້ອຍນ້ອງເຮັດງານກິນເຂົ້າເນາະ. ຈຸນີ້ກະກິນເຂົ້າແລ້ວ ຈຸສອງຍັງບໍ່ທັນໄດ້ກິນນະ ຈຸຢູ່ລຸ່ມບໍ່ທັນໄດ້ກິນ ເພາະວ່າຍັງລໍຖ້າເປັດ ອາຫານການກິນເນາະ ອາຫານບໍ່ທັນສຸກເດ້. ອາຫານບ້ານເຮົາພີ່ນ້ອງເອີຍເນາະ ມີປົ່ນປາ ແລ້ວກະແກງໜໍ່ໄມ້ໃສ່ໄກ່ ໄກ່ ແລ້ວກະປາ ປາທຳມະຊາດ ຈັບຢູ່ໄຮ່ຢູ່ນາ ຈັ່ງຊີ້ແຫຼະ ວິຖີຊີວິດຊົນນະບົດບ້ານເຮົາ. ເອົາ ກຽມຮອບລ້ຽງມື້ນີ້. ພີ່ນ້ອງເນາະ ຫຼັງຈາກກິນເຂົ້າກິນນ້ຳແລ້ວ ແລ້ວກະໄດ້ພັກຜ່ອນຊົ່ວໂມງໜຶ່ງ 2 ຊົ່ວໂມງເນາະ ກະຮອບແລງມື້ນີ້ໄດ້ພາກັນລົງດຳໄຮ່ດຳນາເນາະ. ສຳລັບອັນນີ້ຮອບແລງນີ້ ບ່າວສີກະບໍ່ໄດ້ອັບເດດເນາະ ເພາະວ່າອັນນີ້ຄາດຳນາ ແລ້ວກະໜຶ່ງມາກະຝົນຕົກ ແຕ່ທາງບ້ານເຮົາເດ້ ຝົນຫາກະມາເນາະ ພີ່ນ້ອງເອີຍເນາະ. ບ່າວສີກະໄດ້ອັບເດດຊ່ຳນີ້ໄປກ່ອນພີ່ນ້ອງເນາະ ແລ້ວກະຂອບອົກຂອບໃຈຫຼາຍໆເດີ FC ພີ່ນ້ອງເນາະ ບໍ່ວ່າທີ່ຢູ່ຝັ່ງລາວ ແລ້ວກະພີ່ນ້ອງຝັ່ງໄທ ພາຍໃນ ແລະ ຕ່າງປະເທດເນາະ ທີ່ເຂົ້າມາຮັບຊົມເນາະ ແລ້ວກະຂອບຄຸນຫຼາຍໆເດີຄັບ.